ຕຳຫຼວດແຂວງແທງຫົວ ສສ ຫວຽດນາມ ໄດ້ຈັບກຸມຍິງສາວສ້າງສະຖານະການຕາຍທິບ ເພື່ອຫວັງຕົວະເອົາເງິນປະກັນໄພກວ່າ 1.2 ຕື້ດົງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມານຳສະເໜີຂ່າວສານຂອງຫວຽດນາມ ເຊິ່ງເປັນຂ່າວສານທີ່ໜ້າສົນໃຈ ທີ່ວ່າຕຳຫຼວດແຂວງແທງຫົວ ສສ ຫວຽດນາມ ໄດ້ຈັບກຸມຍິງສາວສ້າງສະຖານະການຕາຍທິບ ເພື່ອຫວັງຕົວະເອົາເງິນປະກັນໄພກວ່າ 1.2 ຕື້ດົງ. ເຊິ່ງວ່າຂ່າວສະບັບພາສາລາວ ຂ້າພະເຈົ້າຈະເອົາມາຈາກເພຈໜັງສືພິມລາວພັດທະນາ, ແຕ່ວ່າແຫຼ່ງຂ່າວຂອງຫວຽດນາມໄດ້ມາຈາກ Vietnam News. ສຳນັກຂ່າວ Vietnam News ຂອງຫວຽດນາມ ໄດ້ລາຍງານໃນວັນທີ 22 ທັນວາ 2025 ນີ້ວ່າ ເຈົ້າໜ້າທີ່ແຂວງແທງຫົວ ສສ ຫວຽດນາມ ໄດ້ເປີດເຜີຍຄະດີສໍ້ໂກງຊັບແບບແນບນຽນ ກໍລະນີມີຍິງສາວຄົນໜຶ່ງຖືກແຈ້ງວ່າເສຍຊີວິດໄປເມື່ອ 5 ປີກ່ອນ, ແຕ່ວ່າໄດ້ປາກົດຕົວຄືນໃໝ່ ແລະ ເຂົ້າຍື່ນຄຳຮ້ອງຂໍຍົກເລີກໃບມໍລະນະບັດ ຫຼັງຈາກທີ່ຜູ້ກ່ຽວໄດ້ຕົວະເອົາເງິນປະກັນໄພໄປໄດ້ຫຼາຍກວ່າ 1.2 ຕື້ດົງ ຫຼື ປະມານ 45,600 ໂດລາສະຫະລັດ. ຈຸດເລີ່ມຕົ້ນຂອງຄະດີດັ່ງກ່າວຖືກເປີດເຜີຍຂຶ້ນໃນເມື່ອວັນທີ 17 ທັນວາ 2025 ທີ່ຜ່ານມາ. ຕຳຫຼວດພາກສ່ວນທີ່ກ່ຽວຂ້ອງໄດ້ຮັບແຈ້ງຄວາມຈາກຄະນະກຳມະການປະຊາຊົນແຂວງກວາງຈຸງ ວ່າມີຍິງສາວຄົນໜຶ່ງຊື່ນາງ ເງາະ ຫວຽນ ທີ ທູ ເກີດປີ 1984 ໄດ້ມາຕິດຕໍ່ເພື່ອຂໍຍົກເລີກການຈົດທະບຽນການເສຍຊີວິດຂອງຕົນ, ເຊິ່ງຜ່ານການກວດສອບເບື້ອງຕົ້ນ ເຈົ້າໜ້າທີ່ກໍພົບວ່ານາງແມ່ນບຸກຄົນດຽວກັນກັບຜູ້ທີ່ຖືກແຈ້ງເສຍຊີວິດໄປໃນປີ 2020 ທີ່ຜ່ານມາ, ເຊິ່ງວ່າຜ່ານການສືບສວນສອບສວນ ນາງທູກໍໄດ້ໃຫ້ການຮັບສາລະພາບວ່າ ຍ້ອນບັນຫາຄອບຄົວຢ່າຮ້າງ ແລະ ພົບວ່າຕົນເອງເປັນມະເຮັງ ບວກກັບມີຄວາມຂັດແຍ່ງກັບແມ່, ນາງຈຶ່ງເກີດມີຄວາມຄິດທີ່ຈະປ່ຽນຕົວຕົນໃໝ່ ແລະ ເອົາເງິນປະກັນໄພທີ່ຕົນເອງເຄີຍຄິດຈະຂ້າຕົວຕາຍ, ແຕ່ຖ້າຂ້າຕົວຕາຍແທ້ ປະກັນໄພຈະບໍ່ຈ່າຍເງິນ, ຈຶ່ງເລືອກວິທີນີ້ເພື່ອນຳເອົາເງິນມາໃຫ້ຄອບຄົວ ແລະ ຕັ້ງໃຈຈະຕັດຂາດການຕິດຕໍ່ທັງໝົດ. ສ່ວນແມ່ຂອງຜູ້ກ່ຽວກໍໃຫ້ການວ່າ ຕອນທຳອິດບໍ່ເຫັນດີນຳ, ແຕ່ນາງທູໄດ້ຂົ່ມຂູ່ວ່າຈະກັດສາຍໄຟຂ້າຕົວເອງຕາຍແທ້ໆ ຫາກບໍ່ຮ່ວມມື. ໃນເມື່ອວັນທີ 7 ມິຖຸນາ 2020 ນາງທູໄດ້ກິນຢານອນຫຼັບ ແລະ ແກ້ງເຮັດລົ້ມໃນຫ້ອງ ເຮັດໃຫ້ມີບາດແຜຕາມໃບໜ້າ ເພື່ອໃຫ້ຄົນອື່ນເຊື່ອວ່າເສຍຊີວິດຍ້ອນອຸບັດຕິເຫດ ແລະ ໄດ້ຈັດງານສົບປອມຂຶ້ນ. ສອງແມ່ລູກໄດ້ຈ້າງໝໍຜີມາຊ່ວຍຈັດສາກການມັດສົບ ແລະ ຝັງສົບຢ່າງລັບໆ ໂດຍບໍ່ໃຫ້ຍາດພີ່ນ້ອງເຫັນ. ໃນຂະນະທີ່ທຸກຄົນກຳລັງຈັດງານສົບ ແລະ ໄວ້ອາໄລນັ້ນ, ນາງທູໄດ້ລັກໜີໄປລີ້ຢູ່ເຮືອນໝໍຜີ ກ່ອນທີ່ຈະໄປເຮັດວຽກຢູ່ແຂວງດົງນາຍ. ຫຼັງຈາກທີ່ມີການແຈ້ງໃບມໍລະນະບັດ ຫຼືວ່າຕາຍຢ່າງເປັນທາງການ, ນາງເທີບຜູ້ເປັນແມ່ໄດ້ນຳໃບມໍລະນະບັດໄປເບີກເງິນປະກັນໄພສອງບໍລິສັດຄື ບໍລິສັດ Prudential ໄດ້ຮັບເງິນ 682 ລ້ານດົງ ແລະ ບໍລິສັດ ຟູຮື ໄລຟ໌ ໄດ້ຮັບເງິນ 600 ລ້ານດົງ, ລວມທັງໝົດ 1.2 ຕື້ດົງ. ຈາກນັ້ນແມ່ກໍໄດ້ສົ່ງເງິນໃຫ້ນາງທູເພື່ອນຳໄປລົງທຶນໃນອະສັງຫາລິມະຊັບ ແລະ ລົງທຶນດ້ານ AI ຜ່ານບັນຊີຂອງບຸກຄົນທີສາມ ເພື່ອປົກປິດອຳພາງ. ແລະ ໃນປັດຈຸບັນ ອົງການສືບສວນສອບສວນຕຳຫຼວດແຂວງແທງຫົວ ໄດ້ມີຄຳສັ່ງກັກຕົວຊົ່ວຄາວທັງນາງທູ ແລະ ນາງເທີບ ໃນຂໍ້ຫາສໍ້ໂກງປະກັນໄພ ແລະ ກຳລັງຂະຫຍາຍຜົນການສືບສວນຫາຜູ້ທີ່ມີສ່ວນກ່ຽວຂ້ອງເພີ່ມເຕີມ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າມີຍິງສາວຊາວຫວຽດນາມຄົນໜຶ່ງໄດ້ສ້າງສະຖານະການຕາຍທິບເພື່ອຫວັງຕົວະເອົາເງິນປະກັນໄພ, ເຊິ່ງວ່າກໍສຳເລັດທ່ານຜູ້ຊົມ, ສາມາດຕົວະເອົາເງິນປະກັນໄພໄປໄດ້ຫຼາຍກວ່າ 1.2 ຕື້ດົງ ຫຼືວ່າຖ້າຕີເປັນເງິນໂດລາກໍປະມານ 45,600 ໂດລາສະຫະລັດ, ກໍຖືວ່າເປັນຈຳນວນທີ່ຫຼາຍ. ເຊິ່ງຕໍ່ກັບເຫດການນີ້ກໍຄືວ່າຜູ້ກ່ຽວໄດ້ຮ່ວມກັນກັບແມ່ສ້າງສະຖານະການມັດຊາກສົບ ແລ້ວກໍຈັດງານສົບແບບປອມເນາະ, ກໍຄືວ່າຜູ້ກ່ຽວຫັ້ນໄດ້ຫຼົບໜີໄປຢູ່ເຮືອນໝໍຜີກ່ອນ. ເຊິ່ງວ່າໃນເຫດການນີ້ແນ່ນອນເນາະ ໝໍຜີກໍມີສ່ວນທີ່ກ່ຽວຂ້ອງ ຮູ້ເຫັນເປັນໃຈກັບຜູ້ກະທຳຜິດ. ແລະ ຕໍ່ກັບຂ່າວນີ້ ຕາມທີ່ຂ້າພະເຈົ້າໄດ້ອ່ານຂ່າວມາ ຄືກັບໃນໜັງເລີຍທ່ານຜູ້ຊົມ, ເຫັນແຕ່ໃນໜັງ ບໍ່ຄິດວ່າຈະເກີດຂຶ້ນກັບຊີວິດຈິງເນາະ. ກໍຖືວ່າຈົບໄປຂ່າວນີ້ ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາອັບເດດອີກໜຶ່ງຂ່າວ ຕໍ່ກັບເຫດການເຮືອຈົມຢູ່ທີ່ແຂວງຫຼວງພະບາງ. ເຊິ່ງຄົນລາວຫຼາຍຄົນກໍຕາມຂ່າວນີ້ຢູ່ ເພາະວ່າມີຄົນສູນຫາຍເຖິງສາມຄົນ ແລະ ໃນມື້ວານນີ້ຂ້າພະເຈົ້າກໍໄດ້ນຳສະເໜີໄປໜຶ່ງ EP ເພາະວ່າມີການພົບສົບຜູ້ເສຍຊີວິດຜູ້ເປັນແມ່ທ່ານຜູ້ຊົມ ແລະ ໃນມື້ນີ້ກໍມີການລາຍງານຂ່າວອອກມາວ່າພົບສົບຜູ້ເປັນລູກອາຍຸ 3 ປີ. ເຊິ່ງເຫັນແລ້ວກໍໜ້າເວທະນາ ແລະ ຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຂົາຈະໄດ້ລົງເອົາໄວ້. ໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ໄດ້ລາຍງານຕອນເຊົ້າຂອງວັນທີ 23 ທັນວາ 2025 ເວລາ 7 ໂມງ 34 ນາທີ ໄດ້ຮັບແຈ້ງວ່າ ພົບສົບຄົນເສຍຊີວິດຢູ່ເຂດບ້ານໄຊລົມ ເມືອງຫຼວງພະບາງ ແຂວງຫຼວງພະບາງ ຈາກກໍລະນີເຫດເຮືອຕຳໂງ່ນຫີນໃນວັນທີ 18 ທັນວາ 2025 ທີ່ຜ່ານມາ ຢູ່ບໍລິເວນຖ້ຳຕິ່ງ ເມືອງປາກອູ ແຂວງຫຼວງພະບາງ. ເຊິ່ງສົບທີ່ພົບເຫັນເປັນເພດຍິງ ຊື່ນາງ ສຸກມະນີຫວ່າງ ອາຍຸ 3 ປີ ສັນຊາດລາວ ຊົນເຜົ່າມົ້ງ ເຊິ່ງເປັນລູກຂອງນາງ ປານີເຮີ. ບ້ານຢູ່ປັດຈຸບັນຢູ່ບ້ານຫ້ວຍຊຳອີ ເມືອງໄຊຍະບູລີ ແຂວງໄຊຍະບູລີ, ເຊິ່ງຈຸດພົບສົບຂອງຜູ້ເສຍຊີວິດຫ່າງຈາກຈຸດເກີດເຫດປະມານ 24 ກິໂລແມັດ. ໜ່ວຍກູ້ໄພໄດ້ນຳຮ່າງຜູ້ເສຍຊີວິດສົ່ງໂຮງເຢັນຂອງໂຮງໝໍແຂວງຫຼວງພະບາງ, ລໍຖ້າໃຫ້ຍາດພີ່ນ້ອງປະກອບພິທີຕາມສາສະໜາ ແລະ ໃນປັດຈຸບັນຍັງສືບຕໍ່ຊອກຫາເດັກນ້ອຍອີກໜຶ່ງຄົນ ອາຍຸ 1 ປີ ເປັນເພດຍິງ. ແນວໃດກໍຕາມເນາະ ກໍຂໍເປັນກຳລັງໃຈໃຫ້ທຸກຄົນຊອກຫາເດັກນ້ອຍໃຫ້ມັນພົບ. ແລະ ສຸດທ້າຍນີ້ກໍຕ້ອງຂໍສະແດງຄວາມເສຍໃຈອີກຄັ້ງຕໍ່ກັບຄອບຄົວຂອງຜູ້ເສຍຊີວິດ ແລະ ກໍຂໍໃຫ້ດວງວິນຍານຂອງຜູ້ເສຍຊີວິດໄປສູ່ສຸຄະຕິດ້ວຍເຖີດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ໄປໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະເອົາປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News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  Talk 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 the News ນຳສະເໜີໂດຍຄົນລາວ ເຈາະຂ່າວຈາກວງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ຢູທູບກໍດູ